ແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງເຊກອງ ໄດ້ຮ່ວມກັບຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງທ່າແຕງ ຍົກລະດັບຄຸນນະພາບການບໍລິການໃຫ້ແກ່ພາກທຸລະກິດດ້ານການທ່ອງທ່ຽວຢູ່ເມືອງ. ກອງປະຊຸມໂດຍການເປັນປະທານຂອງທ່ານນາງ ມາໄລທອງ ວົງນາດ ຫົວໜ້າຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງທ່າແຕງ, ໂດຍການເຂົ້າຮ່ວມຂອງທ່ານ ສົມພອນ ສີລາສັກ ຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງເຊກອງ, ມີພະນັກງານວິຊາການກ່ຽວຂ້ອງຂັ້ນແຂວງ, ຂັ້ນເມືອງ, ພ້ອມດ້ວຍບັນດາພາກທຸລະກິດດ້ານການທ່ອງທ່ຽວພາຍໃນເມືອງເຂົ້າຮ່ວມ. ທ່ານນາງ ເຄືອຄຳ ສິງສັກສິດ ຮອງຫົວໜ້າຂະແໜງທ່ອງທ່ຽວ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ໄດ້ຂຶ້ນຜ່ານຂໍ້ຕົກລົງຂອງກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ວ່າດ້ວຍສະຖານທີ່ພັກແຮມ, ຂໍ້ຕົກລົງວ່າດ້ວຍຮ້ານອາຫານ, ເຊິ່ງທ່ານໄດ້ຍົກໃຫ້ເຫັນບາງມາດຕາໃຫ້ບັນດາຜູ້ປະກອບການດ້ານທຸລະກິດຮັບຮູ້ເຂົ້າໃຈຢ່າງຈະແຈ້ງ. ໂດຍຂໍ້ຕົກລົງດັ່ງກ່າວແມ່ນໄດ້ກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການສົ່ງເສີມ ແລະ ຄຸ້ມຄອງສະຖານທີ່ພັກແຮມ, ຮ້ານອາຫານໃຫ້ມີຄວາມເປັນລະບຽບຮຽບຮ້ອຍ, ສະຫງົບປອດໄພ, ມີຄວາມສະດວກວ່ອງໄວ, ໂປ່ງໃສ, ຍຸຕິທຳ, ຖືກຕ້ອງ, ມີຄຸນນະພາບ, ມີມາດຕະຖານ, ເພື່ອປົກປ້ອງສິດຜົນປະໂຫຍດຂອງບຸກຄົນ, ນິຕິບຸກຄົນ, ແນໃສ່ດຶງດູດນັກທ່ອງທ່ຽວ, ນັກລົງທຶນ, ສົ່ງເສີມການຜະລິດພາຍໃນເຊື່ອມໂຍງກັບພາກພື້ນ ແລະ ສາກົນ, ສ້າງລາຍຮັບ, ສ້າງວຽກເຮັດງານທຳ, ກະຈາຍລາຍໄດ້ສູ່ສັງຄົມ, ປະກອບສ່ວນພັດທະນາປະເທດຊາດໃຫ້ຂະຫຍາຍຕົວຕາມທິດສີຂຽວ ແລະ ຍືນຍົງ. ຈາກນັ້ນ, ຜູ້ປະກອບການດ້ານທຸລະກິດ ແລະ ປະທານກອງປະຊຸມ ກໍໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນຢ່າງມີພາວະວິໄສ ເພື່ອເຮັດໃຫ້ວຽກງານການທ່ອງທ່ຽວໃຫ້ມີການພັດທະນາຂຶ້ນຢ່າງບໍ່ຢຸດຢັ້ງ. ນອກນັ້ນ, ສອງພາກສ່ວນຂັ້ນແຂວງ ແລະ ເມືອງ ຍັງໄດ້ແລກປ່ຽນບົດຮຽນດ້ານວິຊາການ ເພື່ອຮັບຟັງການລາຍງານໂດຍຫຍໍ້ຂອງເມືອງ ແລະ ແຂວງທີ່ໄດ້ປະຕິບັດໄລຍະ 1 ປີຜ່ານມາ ເຫັນວ່າມີຂໍ້ສະດວກ, ຂໍ້ຫຍຸ້ງຍາກທີ່ຈະສືບຕໍ່ແກ້ໄຂຮ່ວມກັນ, ໂດຍສະເພາະການເກັບກຳສະຖິຕິ, ການໂຄສະນາ ແລະ ອື່ນໆ, ເພື່ອເນັ້ນໃສ່ໃຫ້ຜູ້ປະກອບການດ້ານທຸລະກິດການບໍລິການໂຮງແຮມ, ເຮືອນພັກ, ຮ້ານອາຫານ ແລະ ຜູ້ນຳທ່ຽວ, ແນໃສ່ຍົກລະດັບຄວາມຮູ້ຄວາມສາມາດ ໃຫ້ແກ່ຜູ້ປະກອບການທຸລະກິດໄດ້ເຂົ້າໃຈຕໍ່ການບໍລິການຢູ່ສະຖານທີ່ທ່ອງທ່ຽວຂອງຕົນ, ໂດຍສະເພາະການບໍລິການທີ່ດີ, ການຮັບແຂກທີ່ດີ ກໍຄືການເປັນເຈົ້າພາບທີ່ດີໃນການຕ້ອນຮັບແຂກພາຍໃນ ແລະ ຕ່າງປະເທດທີ່ເຂົ້າມາທ່ອງທ່ຽວ ເພື່ອຮັບປະກັນຄຸນນະພາບດ້ານການບໍລິການ, ແນໃສ່ດຶງດູດເອົານັກທ່ອງທ່ຽວໃຫ້ເຂົ້າມາທ່ອງທ່ຽວເມືອງທ່າແຕງໃຫ້ນັບມື້ນັບຫຼາຍຂຶ້ນ. ເພາະວ່າຄວາມປະທັບໃຈຂອງລູກຄ້າແມ່ນເປັນໝາກຫົວໃຈຂອງການບໍລິການຂອງບັນດາໂຮງແຮມ, ເຮືອນພັກ, ຮ້ານອາຫານ ເພື່ອດຶງດູດເອົານັກທ່ອງທ່ຽວໃຫ້ຢາກມາທ່ອງທ່ຽວຢູ່ເມືອງທ່າແຕງ ກໍຄືແຂວງເຊກອງໃນຕໍ່ໜ້າ.